14 ກຸມພາ ວັນວາເລັນທາຍປີນີ້ ນ້ອງຈັນກໍກາຍມາແລ້ວເນາະ ນ້ອງຈັນກໍຈະຮ້ອງໄວ້ໃຫ້ FC. ນ້ອງຈັນເຊື່ອບໍ່ວ່າຍາມນີ້ມີເຂົ້າສຸກໃນປະເທດໄທ? ບໍ່ເຊື່ອເນາະ ເພາະວ່າ ເປັນຫຍັງ? ເພາະວ່າບ້ານເຮົາຫາເຮັດນາແຊງ ເຮັດນາແຊງຊ່ຳນີ້ກໍກຳລັງມານ ຫຼືວ່າກຳລັງ ຫຼື ວ່າກຳລັງຊ່ຳນີ້ແມ່ນບໍ່? ແມ່ນ ກຳລັງຊ່ຳນີ້ເນາະ. ເພາະວ່າ ອັນນີ້ຄຸນລຸງ ອັນນີ້ເຂົ້າເຂົາເຈົ້າຫວ່ານເອົາແມ່ນບໍ່? ອູ້ ງາມບໍ່ນ້ອງຈັນ ງາມບໍ່? ຫວ່ານກ້າຫະ? ແມ່ນ ຄ້າຍໆບ້ານເຮົາຫວ່ານກ້າເອົາຫຼາຍ. ໂອ້ ຄືງາມແທ້ຫວາ? ງາມບໍ່? ປົກກະຕິຫວ່ານກ້າເກີດຖີ່ໆໃດ. ບໍ່ ຄຸນລຸງມາ ມັນນັ້ນ ວ່າເຂົ້າຄລິບ ບໍ່ ຄວາມໝາຍກໍຄືຄົນລະຢ່າງຫວາ? ເປັນຫຍັງຄືວ່າຄົນລະຢ່າງ? ໂອ້ ອັນນີ້ບໍ່ແມ່ນຫວ່ານບໍ່? ອັນນີ້ເຂົາເຈົ້າວິທີການແບບໃດ? ໂອ້ ອັນນີ້ເຂົ້າຫວ່ານໂດຍສະເພາະ. ໂອ້ ນ້ອງຈັນເປັນຈັ່ງໃດ ເຊື່ອບໍ່ວ່າຕອນນີ້ມີເຂົ້າສຸກຢູ່? ບໍ່ເຊື່ອເນາະ. ເປັນຫຍັງຄືບໍ່ເຊື່ອ? ເພາະວ່າຍາມນີ້ບໍ່ແມ່ນຍາມເຂົ້າສຸກ ຄັນຍາມເຂົ້າສຸກຕ້ອງເປັນຕອນນີ້ເດືອນ 3 ປະມານເດືອນ 4 ເດືອນ 5 ເນາະ ພໍ່ແມ່ພີ່ນ້ອງ. ເພາະວ່າແບບມັນມີ ຖ້າບ້ານນ້ອງຈັນເຮັດນາແຊງກໍຄືເດືອນ 4 ເດືອນ 5 ສຸກ ຖ້າເຮັດນາປີກໍເດືອນ 11 ເດືອນ 12. ໂອ້ ແມ່ນແມ່ນບໍ່ ແບບນັ້ນ. ເຖິງນ້ອງຈັນບໍ່ໄດ້ເຮັດນາ ນ້ອງຈັນກໍຮູ້. ຕອນນີ້ນ້ອງຈັນແທບບໍ່ຢາກເຊື່ອແມ່ນບໍ່ວ່າເຂົ້ານີ້ຫວ່ານກ້າເອົາ? ບໍ່ນະ ເພາະວ່າພຸ້ນ ເປັນກໍ ເປັນກໍ ເປັນກໍແບບລຳເລີຍ ພໍ່ແມ່ພີ່ນ້ອງ. ປາດ ໄປເບິ່ງໃກ້ໆ ປາດ ຄົນໄທມີວິທີການເຮັດນາແບບໃດ? ນ້ອງຈັນເຊື່ອບໍ່ວ່າໄຮ່ໜຶ່ງຈະສຸດແສງຕາ? ໂອ້ ບໍ່ເຊື່ອດອກ. ເປັນຫຍັງຄືບໍ່ເຊື່ອ? ຜູ້ໃດຊິໄປເຮັດໄຮ່ນາຍາວປານນັ້ນ ກໍບໍ່ຢູ່ນຳຫັ້ນແຫຼະ. ປາດ ການເຕັ້ນຈະມາແປກໃຈຢູ່ວ່າເປັນຫຍັງຄົນໄທເຮັດໄຮ່ນາ ໄຮ່ໜຶ່ງພຸ້ນນະຈະສຸດແສງຕາພຸ້ນນະ ຈະໄດ້ວ່າຈັ່ງວ່ານ້ຳຢູ່ແບບປົກກະຕິເລີຍ. ເປັນເພາະວ່າເຮົາມີຄະນາໃຫຍ່ບໍ່ເນາະ? ນ້ຳນີ້ເຂົາເຈົ້າໂປມບໍ່ວະ? ບໍ່ ນ້ຳເຂົາເຈົ້າໂປມເອົາຫັ້ນແຫຼະ ແຕ່ວ່າໂປມມາແຕ່ໃສຄືບໍ່ມີທາງທ່າເນາະ? ແຫຼະ ຄືບໍ່ມີນ້ຳຂອງ. ປາດ ເຂົ້າ FC ແນະນຳແດ່ເດີ ເຂົາເຈົ້າເຮັດແບບໃດແບບງາມແຮງ ແບບບໍ່ມີຫອຍ ບໍ່ມີກະປູ ເຂົ້າກະຂຽວເປັນຂຽວໂລດ. ປາດ ນ້ອງຈັນຍ່າງໆ ມື້ນີ້ນ້ອງລິຍາຈະພານ້ອງຈັນໄປພິສູດວ່າມີແທ້ບໍ່ເຂົ້າສຸກໃນປະເທດໄທຍາມນີ້. ເປັນຫຍັງແບບເຂົາເຈົ້າເຮັດນາແບບໃດເນາະ ນ້ອງຈັນ ຄືວ່າມີເຂົ້າສຸກໄວແທ້ ແລ້ວກໍເຮັດໄຮ່ໃຫຍ່ແຮງເປັນແຮງ. ປາດ ໄຮ່ໜຶ່ງພຸ້ນນະ ຈະສຸດພຸ້ນນະ ນ້ອງຈັນ. ໂອ້ ພຸ້ນນະ ພໍ່ແມ່ພີ່ນ້ອງ ເປັນນັກແລງຢູ່ ມີຫຍັງອັນຫຍ້າຕາຍບໍ່? ເຂົ້າສຸກແລ້ວນ້ອງຈັນ. ອ້າວ ເຂົ້າອີຫຍັງສຸກຍາມນີ້? ດຽວໆ ນ້ອງຈັນ ດຽວມາ. ນ້ອງຈັນບໍ່ເຊື່ອບໍ່ວ່າປະເທດໄທມີເຂົ້າສຸກຍາມນີ້? ບໍ່ເຊື່ອເນາະ ເພາະວ່າເຂົ້າອີຫຍັງຊິສຸກນະຍາມນີ້ ເພາະວ່ານ້ຳກໍບໍ່ມີນ້ຳຂອງ. ຮະ ແລ້ວໃສ່ນ້ຳມາແຕ່ໃສ? ແມ່ນເນາະ ແລ້ວກໍໃສ່ນ້ຳມາແຕ່ໃສ ແລ້ວກໍຖ້າວ່າເຂົ້າສຸກຍາມນີ້ ເຂົາເຈົ້າຊິບໍ່ເຮັດນາປີໜຶ່ງສາມເທື່ອພຸ້ນບໍ່? ຫັ້ນແຫຼະເນາະ ນ້ອງເດຍເອງກໍແປກໃຈ FC ບອກເລີຍເດີ ແຕ່ວ່າເຂົ້ານີ້ ປາດ ງາມແຮງເນາະນ້ອງຈັນ. ແມ່ນ. ເຂົ້າແບບ ອູ້ ແບບຫວ່ານອະໂດດ ເບິ່ງໄຮ່ໜຶ່ງພຸ້ນນະ ຈົນສຸດແບບງາມສະໝ່ຳສະເໝີ. ມື້ນີ້ນ້ອງຈັນຈະໄດ້ເຫັນເຂົ້າສຸກເນາະພໍ່ແມ່ພີ່ນ້ອງ. ອູ້ ເບິ່ງນ້ອງຈັນດຽວໄປຂ້າງໜ້າ ເປັນຈັ່ງໃດ ງາມບໍ່? ຫຍ້າ. ຫຍ້າ ແຕ່ວ່າປົນກັບເຂົ້າລະບອກ. ບໍ່ເຊື່ອນີ້ເດ້ ເຂົ້ານີ້ເດ້ ມີແຕ່ເຂົ້າແລ້ວນີ້ນ້ອງຈັນ. ໂອ້ ອູ້ ແບບເຂົ້າເຈົ້າ ເຂົ້າເຈົ້າບໍ່ນີ້? ພັນອີຫຍັງວະພໍ່ແມ່ພີ່ນ້ອງ ກໍໃຫຍ່ແລ້ວກໍ ມີດດີບ ມີດດີບ ມີດຕຶງເດ້. ປາດ ມີດໃຫຍ່ແທ້ນ້ອງຈັນ. ໂອ້ ນີ້ເດ້ພໍ່ແມ່ພີ່ນ້ອງ ນ້ຳ ນີ້ເດ້ນ້ຳ ຄັນນ້ຳແບບນີ້ກໍບໍ່ພໍເດ້ ໄຮ່ນາພຸ້ນ ໄຮ່ນາເປັນໄຮ່ໃຫຍ່ເປັນໃຫຍ່ບັກນ້ຳຊ່ຳນີ້. ທີ່ຈິງອະ ເຂົ້າປົນ ໂອ້ຍ ພໍ່ແມ່ພີ່ນ້ອງ ພໍມາໄດ້. ເນາະພໍ່ແມ່ພີ່ນ້ອງ ເຖິງຊິມີຫຍ້າປົນເຂົ້າເດ້ນ້ອງຈັນ ເຂົ້າເຫັນບໍ່ຫະ? ແຕ່ເຂົາເຈົ້າກໍກ່ຽວເອົາໄດ໋ນີ້. ເຂົ້າສຸກ ເຂົາເຈົ້າຕ້ອງໃຊ້ລົດກ່ຽວບໍ່ ຫຼືວ່າຈັ່ງໃດ? ໂອ້ຍ ຄົນໄທບໍ່ໄດ້ໃຊ້ມືກ່ຽວໄດ໋. ເຊື່ອບໍ່ວ່າໄຮ່ດຽວສຸດນີ້ໃຊ້ເວລາບໍ່ເຖິງຊົ່ວໂມງ. ອໍ ພໍ່ແມ່ພີ່ນ້ອງ ບອກເລີຍວ່າບໍ່ເຖິງຊົ່ວໂມງ. ບໍ່ຮອດ. ຄັນນ້ອງຈັນກ່ຽວນີ້ 3-4 ມື້ພຸ້ນເນາະ ເພາະວ່າ ແມ່ນ ເພາະວ່າໄຮ່ນີ້ຊິບໍ່ກວ່າບໍ່ເຮັກຕາ. ພຸ້ນ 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 ຢູ່ລົດແລ່ນພຸ້ນ ນ້ອງຈັນພຸ້ນ. ໂອ້ ຕາ ພໍ່ແມ່ພີ່ນ້ອງ ໄຮ່ນາຍາວແຮງ. ນ້ອງຈັນບໍ່ເຊື່ອຕອນແລກ ນ້ອງຈັນຍ່າງລົງມາ ບາດນ້ອງຈັນຍ່າງມາຮອດເຄິ່ງໜຶ່ງ ບໍ່ມີຄັນນາແບບຂັ້ນເລີຍ ແບບຍາວໄປເລີຍ. ແມ່ນ ນ້ຳຢູ່ໄດ້ຈັ່ງໃດຫວາ? ຫັ້ນແຫຼະ ແຕ່ນ້ອງຈັນຂະໜາດວ່າໄຮ່ນາເຮົານະ ວ່າໄຮ່ໃຫຍ່ໄຮ່ຍາວໄດ໋ ຍັງສູ້ນີ້ບໍ່ໄດ້ເລີຍ. ແມ່ນເນາະ ສູ້ບໍ່ໄດ້ເລີຍ. ຖ້າວ່າມາເປັນລູກໃພ້ຢູ່ຝັ່ງໄທນີ້ ໂອ້ຍ ໂອ້ຍ ເປັນຈັ່ງໃດນ້ອງຈັນ? ອໍລະມອຍ. ຄວາມໝາຍເປັນຈັ່ງໃດ ອໍລະມອຍ? ເປັນຈັ່ງໃດ? ຢາກໄດ້ນາໃຫຍ່ ຢາກໄດ້ນາໃຫຍ່ ສູ້ບໍ່ໄຫວເນາະ ສູ້ບໍ່ໄຫວເລີຍ. ແມ່ນ ຈັ່ງໃດ? ເທາະເລີຍ ເທາະເລີຍ. ໂອ້ ກົກກ້ວຍ. ໂອ້ ກົກກ້ວຍອີຫຍັງເປັນແນວນະພໍ່ພີ່ນ້ອງ? ປາດ ບໍ່ເຄີຍເຫັນກົກກ້ວຍອີຫຍັງແນວນີ້. ແມ່ນ ເຮືອນກໍງາມໆ. ຕາຍ ປາດ ນ້ອງຈັນ ນ້ອງຈັນ ຂະໜາດບໍ່ທັນແລ້ວ. ນ້ອງຈັນແທບບໍ່ຢາກເຊື່ອເນາະວ່າຈະມີເຂົ້າສຸກ. ດອກໄມ້ອີນີ້ກໍງາມ. ໂອ້ຍ ຖ່າຍຮູບ. ໂອ້ຍ ມາຈັ່ງຖ່າຍ ເອົາຄລິບກ່ອນ. ເຂົ້ານີ້ຂໍສະໝ່ຳສະເໝີ ຢູ່ໝ່ອງນີ້ນີ້ຈະມີແຕ່ຫຍ້າ ແມ່ນອີ່ຫຍັງວະ? ເອົາເຂົ້າ ໂອ້ ເດ້ເຂົ້າຢູ່ລຸ່ມນ້ອງຈັນ ແຕ່ວ່າຫຍ້າຈະເປັນຊັ້ນເທິງ ເຂົ້າຈະເປັນຊັ້ນລຸ່ມ. ໂອ້ ໄປໆ ໄປເບິ່ງ ນ້ອງຈັນເຂົ້າໃຈວ່າແບບເວລາເຂົ້າສຸກຫຍ້າຈະຕາຍບໍ່? ແມ່ນ ໄດ້ໄປເບິ່ງໝ່ອງເຂົ້າສຸກທາງໜ້າຫັ້ນນະ. ປ້າ ທຸກຄົນ ໂອ້ ງາມແຮງເນາະນ້ອງຈັນ. ເບີ ຂາວເປັນຂາວ ປະມານ ນ້ອງຈັນ ຄັນເປັນແບບນີ້ນີ້ FC ເຮັດນາປີໜຶ່ງຕົກຢູ່ປະມານສາມເທື່ອເດ້ເນາະນ້ອງຈັນ. ແມ່ນເນາະ ນ້ອງຈັນຢ້ານເກີບຂາດ. FC ອູ້ ສຸດຍອດເລີຍເນາະພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ໄຮ່ນາກໍຍາວແຮງ ແລ້ວກໍຄັນນາກໍບໍ່ມີນ້ຳເລີຍ. ແບບ ອູ້ ນ້ອງຈັນ ຮູ້ບໍ່ວ່າເປັນຫຍັງນ້ຳຄືຢູ່? ເປັນຫຍັງ? ເບິ່ງຄັນນາ ອູ້ ສ່ຳຫົນທາງ. ຄັນນາກໍສ່ຳທາງລົດເຂົ້າມາໄດ້. ອູ້ ແມ່ນໆ ຕອນນີ້ ມີຫຍັງ? ບໍ່ໃຫ້ເວົ້າ ແຕ່ວ່າສ່ຳທາງບ້ານເຮົານະ. ຮະ? ບໍ່ເປັນຫຍັງ ເວົ້າຕໍ່ໄປ. ອູ້ ເປັນຈັ່ງໃດນ້ອງຈັນ? ຄັນນາກໍສ່ຳທາງລົດເຂົ້າມາໄດ້ເນາະ ພໍ່ແມ່ພີ່ນ້ອງ. ນ້ອງຈັນເບິ່ງກໍເຂົ້າ ນີ້ບໍ່ເຫດຜົນທີ່ຄົນໄທເຂົາໄລ່ເຂົ້າຫຼາຍແຮງ. ເຂົ້າກໍໃຫຍ່ເປັນໃຫຍ່ເນາະ. ມາເບິ່ງກຳ ມາກຳເບິ່ງກໍໜຶ່ງຫັ້ນ ບ້ານເຮົາວ່າລຳຍັງບໍ່ງາມເທົ່ານີ້ໃດ ເຮົາລຳແທ້ໆຫັ້ນນະ. ປາດ ເບິ່ງເຂົ້າພຸ້ນ. ຂະໜາດຫວ່ານ ພໍ່ແມ່ພີ່ນ້ອງ ຖ້າເຂົາເຈົ້າລຳນີ້ຊິບໍ່ປະໂທບໍ່ເດ້. ວ້າຍ ຄັນຄັນນາໃຫຍ່ເຂົ້າງາມເນາະພໍ່ແມ່ພີ່ນ້ອງ. ໂອ້ ກໍໜຶ່ງໄດ້ບໍ່ກຳໜຶ່ງນ້ອງຈັນ? ໄດ້ກວ່າກຳອີກແລ້ວນີ້ ກອບໜຶ່ງພຸ້ນ. ຄົນໄທໃຊ້ພັນອີ່ຫຍັງວະ ຢາກໄດ້ແນວພັນນຳພໍ່ແມ່ພີ່ນ້ອງຝັ່ງໄທເດ້. ເບິ່ງ ແມ່ນເນາະ. ນ້ອງຈັນມີດໜາຄ້າຍໆມີດເຂົ້າເຈົ້າ ແຕ່ວ່າຂ້ອນຂ້າງວ່າຕຶບຖີ່ ແລ້ວກໍມີດໃຫຍ່ແຮງເນາະ. ອ້າຍ ເບິ່ງພຸ້ນນະພໍ່ແມ່ພີ່ນ້ອງ. ອູ້ ໄຮ່ນາກັບໃນເມືອງບ້ານຄົນ ໄປຍ່າງໄປເບິ່ງ. ຕອນນີ້ນ້ອງຈັນກໍຊິພາພໍ່ແມ່ພີ່ນ້ອງຍ່າງໄປເລີຍ. ອູ້ ມີຮອດຕົ້ນກະຖິນ ເວລາເຮົາລຳນາເມື່ອຍໆ ຫຼືວ່າຫວ່ານໄກ່ເມື່ອຍ ຕຳມະລະກໍມາກິນ ຕຳບັກຫຸ່ງມາກິນ ເຮົາກໍນັ່ງກິນ ແລ້ວກໍສາມາດເດັດກົກກະຖິນມາກິນໄດ້ເນາະ. ນ້ອງຈັນ ຄັນບ້ານເຮົານີ້ກິນເຂົ້າຢູ່ກັບໄຮ່ນາເລີຍ. ແມ່ນ ຄັນບ້ານນ້ອງຈັນນີ້ ໂອ້ຍ ຄັນບ້ານນ້ອງຈັນ ຄັນແມ່ນ້ອງຈັນພາມາລຳນາ ມີບ່ອນນັ່ງແບບນີ້ ບໍ່ຂຶ້ນຖຽງ ພາກິນເຂົ້າຢູ່ນີ້ ກິນແລ້ວກໍກິນນ້ຳເດີ ແລ້ວກໍຫາລົງ. ນ້ອງຈັນ ນ້ອງຈັນນີ້ຫາຍໃຈບໍ່ທັນເລີຍ. ຂະໜາດນ້ອຍໆ ຈະກິນໄດ້ຂະໜາດແມ່ນບໍ່? ແມ່ນ. ໂອ້ຍ ຄຸນແມ່ນັກຮຽນ ຂະໜາດໃຫຍ່ແບບນີ້ ໂອ້ຍ ນ້ອງຈັນ. ໂອ້ ພໍ່ແມ່ພີ່ນ້ອງ ເປັນຈັ່ງໃດ ນະ ເຂົາເຈົ້າແບບເຮັດຂະໜາດນີ້ ເບິ່ງຕິ ເປັນຫຼ່ຽມ ເປັນຫຼ່ຽມຢູ່ພຸ້ນນະ. ໂອ້ ຄັກອີ່ຫຼີເນາະນ້ອງຈັນ. ໂອ້ ຂະໜາດ ເບິ່ງຂະໜາດ ເປັນຫຼ່ຽມແບບຊື່ໄປເລີຍ ບໍ່ມີຄົນ. ເບິ່ງຕິ ຂະໜາດຢູ່ນາເຮົາຫາ ເຮົາເຮັດເດີ ມັນຊິເປັນປ່ອງເບັງປ່ອງບັງແບບໂປະອອກ ແລ້ວກໍບຸບເຂົ້ານີ້ ເຂົາເຮັດຊື່ອອກມາເລີຍ. ເອີ ເນາະ ພຽງກັນເລີຍ. ແມ່ນ ນ້ອງຈັນຮູ້ສຶກວ່າເຂົ້ານີ້ຈະຕຶບແຮງເນາະນ້ອງຈັນ. ແມ່ນ ເຂົ້າຕຶບແຮງ. ປາດ ແບບເຮົາຫວ່ານກ້ານະ ນ້ອງຈັນວ່າບໍ່? ແມ່ນ ແບບຫວ່ານກ້າ ແບບຫວ່ານກ້າ ແລ້ວກ້າເຮົານະກໍບໍ່ໄດ້ຂຶ້ນງາມປານນີ້ອີກແຫຼະ. ແມ່ນ ແຕ່ນີ້ກໍເຮົາສາມາດຫຼົກໄປລຳໄດ້. ແມ່ນ ແຕ່ນີ້ກໍບໍ່ມີນ້ຳເດ້ນ້ອງຈັນ ແຕ່ວ່າເຂົ້າງາມອີ່ຫຼີ. ບໍ່ມີນ້ຳ ແຕ່ເຂົ້າບໍ່ຕາຍ ແຕ່ວ່າດິນຊຸ່ມເລີຍ. ແມ່ນ ດິນຊຸ່ມເລີຍ. ນ້ອງຈັນຄິດວ່າເຂົາເຈົ້າບໍ່ໄດ້ໂປ້ມໃສ່ເນາະ ເພາະວ່ານ້ອງຈັນແນມບໍ່ເຫັນທໍ່ເລີຍ. ແມ່ນ ປາດ ນ້ອງຈັນ ໄດ້ກວ່າຫຼາຍເຮັກຕານີ້ ໄຮ່ໜຶ່ງ. ກວ່າແນ່ ພໍ່ແມ່ພີ່ນ້ອງ ຄວາມຍາວ ບໍ່ ຖ້າຄວາມກວ້າງຊິບໍ່ຮອດເຮັກຕາ ແຕ່ວ່າຖ້າຄວາມຍາວນ້ອງຈັນວ່າສອງ ແມ່ນ ສອງພຸ້ນເນາະ. ໄປຍ່າງໄປເບິ່ງໝ່ອງເຂົ້າສຸກໆ ຕາຍ ເຂົ້າຫັ້ນນະ ພໍ່ແມ່ພີ່ນ້ອງ ຄວາມງາມ ນ້ອງຈັນ ສັງເກດເບິ່ງເຂົ້າ ໄຮ່ນີ້ສຸກ ໄຮ່ນີ້ບໍ່ທັນຖອກ ຝັ່ງນັ້ນກໍບໍ່ທັນຖອກ ແລ້ວກໍມີໂຕຖອກ. ຄົນໄທເຮັດໄດ້ຈັ່ງໃດວະ? ເຂົາເຮັດແບບໃດວະ? ໂອ້ ນ້ອງຈັນຮູ້ແລ້ວ ເວລາເຂົາກ່ຽວ ຫຼືວ່າເຂົາກ່ຽວແລ້ວເຂົາກໍລຳເລີຍ. ຄົນໄທບໍ່ໄດ້ລຳ ຫວ່ານເລີຍ ຫວ່ານ. ໄປ ນ້ອງຈັນຍ່າງໄປທາງໜ້າ. ປາດ ເຮັດໄດ້ຈັ່ງໃດວະ ພໍ່ແມ່ພີ່ນ້ອງ? ແຕ່ເຂົາເຈົ້າບອກວ່າເຂົ້ານີ້ມັນບໍ່ງາມ ເພາະວ່າຫຍ້າມັນເກີດເທິງໆ. ຂະໜາດວ່າບໍ່ງາມ ເບິ່ງຫົວ ຂະໜາດວ່າບໍ່ງາມເນາະ ຄັນງາມນີ້ຊິບໍ່ກົກລະສອບເພິ່ນບໍ່ ພໍ່ແມ່ພີ່ນ້ອງ? ໂອ້ ກໍໜຶ່ງລະກຳນະ ບ້ານໆເຮົາຫັ້ນລະ 10 ເຮົາລຳນະນ້ອງຈັນ 10 ກໍຍັງບໍ່ໄດ້ກຳ. ອັນນີ້ເວົ້າວ່າເຂົ້າຢູ່ນາເຮົາເອງເດ້ເນາະນ້ອງຈັນ. ແມ່ນ. ປາດ ງາມແຮງ ເຮືອນມີແຕ່ຫຼັງງາມ ໆ ເຮືອນກໍມີແຕ່ຫຼັງງາມໆ. ບັກມ່ວງກໍເປັນແບບສາ ໂອ້ ບັກມ່ວງພຸ້ນນະ. ອູ້ ບັກມ່ວງກໍຫຼາຍແທ້. ບໍ່ ບັກມ່ວງຢູ່ໄທເປັນປີໜຶ່ງຫຼາຍເທື່ອໄດ້ຕາມເບິ່ງເນາະ. ແມ່ນ. ບາງທີກົກ ນ້ອງຈັນນີ້ ຖ້າຊິຍ່າງໄປກໍຄືວ່າຊິໄກແຮງແຫຼະພໍ່ແມ່. ໂອ້ຍ ພຸ້ນໆໆ ລົດຢູ່ທາງໜ້າພຸ້ນ ແລ່ນໄກບໍ່ໄກພຸ້ນ ຈົນສຸດແສງຕາ. ໂອ້ ສະເພາະແຕ່ຫວ່ານນີ້ ສາມສີ່ຫວ່ານແລ້ວນີ້ ນ້ອງຈັນຄິດວ່າດົນເຕີບນີ້. ບໍ່ ນ້ອງຈັນ ຖ້າວ່າເຮົາລຳນີ້ ຖ້າວ່າຄືເຮົາລຳນີ້ ຊິຕົກຢູ່ປະມານ 10 ມື້. ແມ່ນ 10 ວັນພຸ້ນແຫຼະພໍ່ແມ່ພີ່ນ້ອງ ຈຶ່ງດຳນາແລ້ວໄຮ່ໜຶ່ງ. ແຕ່ສຳລັບຄົນໄທ ບ້ານນ້ອງຈັນເນາະ ແບບໄຮ່ບໍ່ໃຫຍ່ ລຳນາໄດ້ມື້ໜຶ່ງເຈັດແປດໄຮ່. ສຳລັບນີ້ນີ້ ນ້ອງຈັນຮູ້ສຶກວ່າລຳ 10 ມື້ຈຶ່ງແລ້ວໄຮ່ໜຶ່ງເນາະ. ແຕ່ສຳລັບຄົນໄທໃຊ້ເວລາແຄ່ 1 ຫາ 2 ຊົ່ວໂມງ. ພຸ້ນ ອີ່ຫຼີ. ໂອ້ ບໍ່ເຊື່ອ ຖ້າມີ FC ມາເມັ້ນ. ເຂົາເຈົ້າຫວ່ານເນາະ. ເພາະບາງທີເຂົາເຈົ້າກໍບໍ່ໄດ້ຫວ່ານ ມີລົດຢອດອີກ. ຜູ້ ໂອ້ ນີ້ລຸກໆໆໆ ໄປໆ ໂອ້ ໄປຍ່າງທຳມະຊາດ ປະເທດໄທກໍດີຫຼາຍ ພໍ່ແມ່ພີ່ນ້ອງ. ແມ່ນເນາະ ຍາມແລງກັບລົມແບບຢູ່ລາວເລີຍ. ແຕ່ວ່າບ້ານເຮົາກໍດີເນາະ ນ້ອງຈັນ. ແມ່ນ ບ້ານເຮົາກໍດີ. ນ້ອງຈັນມາເບິ່ງຮວງເຂົ້ານະ ເປັນຝາຍເປັນຝາຍຢູ່. ປາດ ພໍ່ແມ່ພີ່ນ້ອງ ນີ້ຮວງເຂົ້າເດ້ນີ້. ຂະໜາດພໍ່ແມ່ພີ່ນ້ອງຝັ່ງໄທວ່າເຂົ້າບໍ່ງາມ ເບິ່ງພຸ້ນ ປາດ ຮວງ. ພໍ່ແມ່ພີ່ນ້ອງເອີຍ ຄັນງາມຊິເອົາສ່ຳໃດ ສ່ຳນີ້ກໍງາມແຮງແລ້ວເນາະ. ແຕ່ວ່າ FC ຝັ່ງໄທເຮັດນາໄດ້ຫຼາຍກວ່າເຮົາ ນ້ອງຈັນ ແຕ່ວ່າເຮັດນາບໍ່ຫຼາຍ ແຕ່ໄດ້ເຂົ້າຫຼາຍກວ່າ. ກໍຫຼາຍກວ່າເດ້ເຂົ້າ ພໍ່ແມ່ພີ່ນ້ອງຝັ່ງໄທໂຄດງາມເລີຍ. ເພິ່ນເບິ່ງແຕ່ໄຮ່ນາໄຮ່ໜຶ່ງພຸ້ນ. ແມ່ນເນາະ. FC ມິນບອກ ເນາະ ພໍ່ແມ່ພີ່ນ້ອງ ຖ້າພໍ່ແມ່ພີ່ນ້ອງບອກນ້ອງຈັນວ່າໄຮ່ໜຶ່ງໄດ້ 20 30 ສອບ ນ້ອງຈັນຈະບໍ່ເຊື່ອ ແຕ່ຖ້ານ້ອງຈັນມາເຫັນແບບນີ້ແລ້ວ ນ້ອງຈັນເຊື່ອເດີວ່າໄດ້ 20 30 ສອບ ເພາະວ່າໄຮ່ໜຶ່ງໄດ້ເຮັກຕາ 2 ເຮັກຕາພຸ້ນ. ນ້ອງຈັນວ່າໄດ້ 2 ເຮັກຕາບໍ່ ຄວາມຍາວນີ້? 2 ເຮັກຕາ. ຄິດເຊື່ອແລ້ວບໍ່? ເຊື່ອແລ້ວເນາະ. FC ມິນບອກນ້ອງຈັນແດ່ເດີວ່າ ແມ່ນແທ້ບໍ່ ໄຮ່ນາໄຮ່ໜຶ່ງນີ້ 2 ເຮັກຕາ. ມາເຮັດນາຢູ່ນີ້ກໍບໍ່ເມື່ອຍເນາະ ເພາະວ່າແນມເຫັນຕຶກສູງ ແນມເຫັນເຮືອນງາມໆ. ໂອ້ ແຕ່ວ່າຢູ່ຝັ່ງໄທນີ້ກໍແມ່ນຄວາມນ້ອງຈັນ ແຕ່ວ່າຖ້າເປັນຢູ່ບ້ານເຮົາກໍດີຈັ່ງໜຶ່ງ ເປັນບັນຍາກາດທຳມະຊາດດີ. ແມ່ນເນາະ. ຄົນລະແບບກັນເລີຍ ແຕ່ວ່າຢູ່ບ້ານເຮົາກໍມີຄວາມສຸກອີກແບບໜຶ່ງເນາະ ນ້ອງຈັນ. ແມ່ນເນາະ ແບບວ່າຢູ່ບ້ານເຮົາກໍງາມ ຢູ່ຝັ່ງໄທກໍງາມ ແຕ່ວ່າງາມຄົນລະແບບ ຄົນລະແບບ. ແຕ່ທຳມະຊາດກໍດີຄົນລະແບບເນາະ. ແມ່ນເນາະ. ກໍບໍ່ແປກໃຈທີ່ FC ຝັ່ງໄທຈະມັກໃນແບບບ້ານເຮົາ ເພາະວ່າເຂົາເຈົ້າເຫັນແບບນີ້ຫຼາຍແລ້ວ. ພໍ່ແມ່ພີ່ນ້ອງຝັ່ງໄທກໍມັກແບບປະເທດລາວ ສ່ວນຄົນປະເທດລາວກໍມັກແບບປະເທດໄທເນາະ. ເພາະວ່າເຮົາເກີດຢູ່ໃສ ເຮົາຈະບໍ່ມັກຢູ່ຫັ້ນເນາະ ເພາະວ່າ ເອົາ ແບບວ່າເຮົາເກີດຢູ່ຫັ້ນເນາະ ແລ້ວເຮົາເຫັນໄດ້ເລີຍ ເຮົາກໍໜ້າເບື່ອຫັ້ນເດ ແບບຄືເຮົາຢູ່ກັບຄອບຄົວເຮົາ ເຮົາບໍ່ໄດ້ວ່າງາມເດ້ ບັດຄົນອື່ນເບິ່ງຫັ້ນເຂົາວ່າງາມ ບັດນ້ອງຈັນວ່າບໍ່ງາມ ເພາະວ່ານ້ອງຈັນເຫັນຢູ່ທຸກມື້ເນາະ. ນ້ອງຈັນນີ້ບໍ່ງາມ. ແມ່ນ ນ້ອງຈັນບໍ່ງາມ ເພາະນ້ອງຈັນເຫັນຢູ່ທຸກມື້ ແຕ່ຄົນອື່ນເຫັນນ້ອງຈັນກໍບໍ່ງາມເນາະ ເພາະນ້ອງຈັນບໍ່ງາມ. ນ້ອງຈັນວ່ານ້ອງຈັນງາມ. ຍ່າງໄປອີກໜ້ອຍໜຶ່ງ ໝ່ອງເດ້ ໝ່ອງດອກໄມ້. ໂອ້ ໝ່ອງດອກຮັກເນາະ ພໍ່ແມ່ພີ່ນ້ອງ. ໂອ້ຍ ມີດອກຮັກກາງຄະນາອີກ ພໍ່ແມ່ພີ່ນ້ອງ. ປາດ ສຸດຍອດເລີຍ. ແບບວ່າເຂົາດຳນາກັບແຟນ ເຂົາຈະ ຫຼືວ່າຜົວເມຍເນາະ ເວລາເມື່ອຍໆ. ຈິນຕະນາການເກັ່ງແທ້ ພໍ່ແມ່ພີ່ນ້ອງ. ເວລາເມື່ອຍໆ ພໍ່ແມ່ພີ່ນ້ອງ ຂຶ້ນຈາກດຳນາແບບຢາກຫາຍກັນ ລືມວັນຄົບຮອບຂອງເຮົາໃຊ່ໄໝ? ແລ້ວວ່າ ທັນຍາ ຄືນັກຮ້ອງລັກສະນະ ແມ່ນເນາະ. ແລ້ວກໍວ່າຈັ່ງໃດບັດນີ້? ຜົວກໍຂຶ້ນມາເນາະ ແບບແຟນຜູ້ຊາຍກໍຂຶ້ນມາ. ຈິນຕະນາການເກັ່ງແທ້ ພໍ່ແມ່ພີ່ນ້ອງ. ເກັບດອກໄມ້ ທີ່รักคะ เราไม่ได้ลืมวันครบรอบนะคะ ນີ້ນະ ພໍ່ແມ່ພີ່ນ້ອງ. 14 ກຸມພາຫວາ ນີ້ ວັນວາເລນທາຍປີນີ້ 14 ກຸມພາກໍມາເລັດດອກຮັກເນາະ ພໍ່ແມ່ພີ່ນ້ອງ ດອກຮັກຢູ່ນີ້ມີເດີ. ໃຊ່ ດອກຮັກ ເດ້. ຄົນໄທເອີ້ນດອກອີ່ຫຍັງ? ນ້ອງຈັນບໍ່ຮູ້ເນາະ ດອກຮັກຄືກັນ. ປາດ ສະອອນຄົນນາ ຄັນນາປະເທດໄທ ພໍ່ແມ່ພີ່ນ້ອງ ໃຫຍ່ແຮງ. ນ້ອງເດຍຊິເອົາໄປເຮັດນຳເນາະ ຊິເຮັດໄປຄັນນາໃຫຍ່ໆ. ໂອ້ ງາມແບບນ້ອງຈັນເລີຍ. ໂອ້ ໂອເຄເນາະ ຄລິບນີ້ເຮົາກໍຈະໄດ້ລາໄປພຽງສ່ຳນີ້ເນາະ. ນ້ອງຈັນເຊື່ອແລ້ວບໍ່ບັດນີ້ວ່າມີເຂົ້າສຸກຍາມນີ້? ເຊື່ອແລ້ວເນາະ ພໍ່ແມ່ພີ່ນ້ອງ. ແລ້ວກໍເຊື່ອແລ້ວບໍ່ວ່າຄົນໄທເຮັດນາປີໜຶ່ງສີ່ເທື່ອ? ໂອ້ ບະຫຼາຍ ສາມເທື່ອພໍແລ້ວ. ສາມເທື່ອ. ນີ້ດອກຮັກນ້ອງຈັນ ຮ້ອງເພງ 14 ກຸມພາເບິ່ງ. 14 ກຸມພາວັນ. ຕອນນີ້ນ້ອງຈັນກໍຊິໄດ້ລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ເນາະ. ຝາກພໍ່ແມ່ພີ່ນ້ອງກົດໄລກົດແຊ ແລະ ກົດຊຸບເປີແຕັງໃຫ້ເດີ. ສະບາຍດີພໍ່ແມ່ພີ່ນ້ອງ. ບາຍບາຍ.